ມາເດີ ກິນເຂົ້ານຳກັນ. ກິນກ່ອນ. ຮະ? ກິນກ່ອນ. ກິນກ່ອນ. ເປັນແນວໃດນ້ອງຈີເຮັດຫຍັງ? ບໍ່ເຮັດຫຍັງ. ເປັນຫຍັງ? ເປັນຮີດເປັນຄອງອະ. ໃຫ້ຜູ້ໃຫຍ່ກິນກ່ອນ. ໂອ້ ນັ້ນ ອັນນີ້ຊິມາກ່ອນ. ມັນມີມົກມາ. ນີ້ ມັນຊິຍາກຫຍັງ? ໂອ້ ດາຕ້າຂອງທ່ານໝົດແລ້ວ. ປາໂທ້ ໂທ້ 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 ພໍ່ແມ່ພີ່ນ້ອງ ປາໄພເຕັມເລີຍພຸ້ນເນາະ. ອັນນີ້ກໍຄືເປັນຮ່ອງຮອຍການຕັດໄມ້ ນີ້ ເທິງນີ້ກໍເຕັມໄມ້. ອັນນີ້ພາສາຂອງບ່າວລີເນາະ ພາສາລາວຈະເອີ້ນວ່າເປັນໄມ້ຊາງເນາະ. ກ່ອນອື່ນກະທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະຕອນນີ້ເນາະ ມາພົບພໍ້ກັນໃນບັນຍາກາດເຊົ້າໆເລີຍ. ເດີນທາງມາຈັກໂມງແລ້ວໃນນະຕອນນີ້ ໜ້າຈະປະມານ 7-8 ໂມງເຊົ້ານີ້ບໍ? 8 ໂມງ. 8 ໂມງອະ. ເອົາ 8 ໂມງປາຍ 8 ນາທີ ກະຖືວ່າເຮົາຂີ່ລົດມາເກືອບໆຊົ່ວໂມງໜຶ່ງ ພໍ່ແມ່ພີ່ນ້ອງ ກ່ອນຈະຮອດໃນຈຸດນີ້ເນາະ. ຕອນນີ້ກະມີພາລະກິດໃຫຍ່ອັນໜຶ່ງເນາະ ທີ່ເຮົາຈະໄດ້ມາປະຕິບັດໃນມື້ນີ້ເນາະ ຢ່າງໜັກໜາສາຫັດເລີຍກໍວ່າໄດ້ເນາະ. ເດີນທາງມາກັບນີ້ ນ້ອງສັກ ສະບາຍດີສັກ. ສະບາຍດີ. ໂທ້ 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 ມື້ນີ້ມາແຕ່ເຊົ້າເນາະ. ໂດຍ. ມາເຮັດຫຍັງມື້ນີ້? ມາຮ່ອນໄມ້ ຮ່ອນໄມ້ ຫຼືວ່າຕັດໄມ້. ໄມ້ຫຍັງ? ໄມ້ຊາງ. ໄມ້ຊາງ. ໂດຍ. ພຸ້ນ ເຕັມອາຍະເລີຍ. ອັນນີ້ແມ່ນນ້ອງຕັດບໍ່ແມ່ນຕິ? ບໍ່ແມ່ນ. ບໍ່ແມ່ນ. ຄິດວ່າແມ່ນນ້ອງຕັດດູ ບໍ່ແມ່ນເນາະ. ໂດຍ. ກໍຄືເຮົາຈະມາຕັດໃຫ້ມັນສັ້ນເນາະ. ໂດຍ. ໂອ້ ລົດໂດຍສານເພິ່ນ ນີ້ ລົດຈັກເນາະ ເຮົາມາແຕ່ກີ້ ປ້າ ເກືອບລົ້ມເນາະ. ໂດຍ. ຕີກັບເລີຍ. ພໍດີບ່າວລີຂັບ ພໍ່ແມ່ພີ່ນ້ອງ ແລ້ວນ້ຳມັນຖ້ວມນະ ພໍດີມື້ຄືນນີ້ມັນຝົນຕົກ ມັນບາງບ່ອນມັນເປັນບວກເລິກ ແລ້ວກໍບໍ່ເຫັນນະ ຂີ່ໄປແລ້ວຖືກສັນດິນຫັ້ນນະ ແລ້ວກໍມັນມື່ນ ປິ່ນຫົວກັບເລີຍແຕ່ກີ້. ເຮົາມານີ້ ໂອ້ ເກືອບຮອດຊົ່ວໂມງ. ມີສຳພາລະເນາະ ນີ້ມີນ້ຳ ແລ້ວກໍມີອຸປະກອນ ເຮົາມີເລື່ອຍ ມີພ້າ ແລ້ວກໍມີເຂົ້ານັ້ນເນາະ ມາເອົາໄວ້ກິນຕອນສວຍ ຂອງຄົບຂອງກິນຄົບຊຸດເນາະ. ຄົບແລ້ວ. ມື້ນີ້ງານໜັກແລ້ວເຮົາ ກໍຄືມັນຍາວ ພໍ່ແມ່ພີ່ນ້ອງ ໄມ້ອັນນີ້ນະ ນ້ອງສັກເນາະ. ໂດຍ. ມັນຍາວ ແລ້ວກໍເຮົາຊິມາຕັດໃຫ້ມັນສັ້ນ ເຮົາຊິເອົາໄປລ້ອມຮົ້ວເນາະ ກໍເປັນງານຍາກ ງານໃຫຍ່ອີກໂປຣເຈັກໜຶ່ງເນາະ ທີ່ເຮົາຈະເຮັດໃນໄວໆນີ້ ພໍ່ແມ່ພີ່ນ້ອງ. ນີ້ໄມ້ຊາງ ກໍຄືໄມ້ອັນນີ້ນີ້ເຮົາຊື້ເອົາ ພໍ່ແມ່ພີ່ນ້ອງ ເພາະວ່າອັນນີ້ເປັນສວນເພິ່ນເນາະ ເຮົາຊື້ເອົາເນາະ ເຫຼັ້ມໜຶ່ງກະ 20,000 ກີບ 20,000 ກີບ ຖ້າຕີເປັນເງິນບາດປະມານ 30 ບາດເນາະ ເຫຼັ້ມ 30 ບາດປະມານນີ້ ກະຖືວ່າພໍເອົາຢູ່ ພໍ່ແມ່ພີ່ນ້ອງ ເພາະຢູ່ເຂດເຮົາມັນບໍ່ມີຫັ້ນນະ ຕ້ອງມາໄກໜ້ອຍໜຶ່ງເນາະ. ທາງນີ້ເປັນທາງໄປບ້ານນ້ອງສັກເນາະ. ໂດຍ. ຍັງອີກປະມານເຄິ່ງໜຶ່ງເນາະ ຮອດບ້ານນ້ອງ. ທົດລອງມື້ນີ້ ທົດລອງເຮັດ ມາເບິ່ງນຳກັນວ່າມື້ນີ້ສອງອ້າຍນ້ອງເຮົາຈະຮ່ອນໄມ້ ຫຼືວ່າຕັດໃຫ້ມັນສັ້ນໄດ້ຈັກເຫຼັ້ມເນາະ. ໂດຍ. ລໍຄອຍຕິດຕາມຮັບຊົມໄປນຳກັນ ພໍ່ແມ່ພີ່ນ້ອງ ວ່າມື້ນີ້ເນາະ ຕັ້ງແຕ່ເຊົ້າຈຳຄ່ຳ ສອງຄົນໄທເຮົາຫັ້ນຈະຕັດໄດ້ຈັກເຫຼັ້ມ ແລ້ວກໍຈະຕັດໄດ້ຫຼາຍສ່ຳໃດຫັ້ນນະ. ໂອເຄເນາະ ຕອນນີ້ກໍຄືເຮົາເລີ່ມລົງມືຕັດເນາະ ດ້ວຍເລື່ອຍ. ເອົານີ້ ເອົາສັກ ນີ້ ຍົກຂຶ້ນດູ ໄມ້ນະ ຍົກຂຶ້ນ. ເອົານີ້ມາໃສ່ທາງນີ້ ມັນຈຶ່ງບໍ່ໜີບ. ເອົາມີດຟັນອອກ ເອົາ ຍັງເຫຼືອເລັກໆນ້ອຍໆກ່ອນ. ນີ້ ລຸງສັກ ສາມສີ່ເຫຼັ້ມ. ເອົາສ່ຳນີ້ເດ້. ຮະ ພໍລະ ແລ້ວກໍມ້ຽນໄວ້ອອກນອກທາງ. ເອົາໄວ້ບົນ ປະໄວ້ທາງນັ້ນນະ. ໄດ້ຕິ ສ່ຳນີ້ລົດເຮົາໃສ່ເນາະ. ໄດ້ຢູ່. ບໍ່ໃຫ້ມັນຍາວເກີນຫັ້ນນະ. ດຽວບ່າວລີຈະເປັນຜູ້ຜ່ານີ້ ຜ່າແລ້ວຈຶ່ງເອົາລົດມາໃສ່ເອົາ. ລົດເຮົາມັນນັ້ນ ລົດນ້ອຍ. ເວລານ້ອງກາຍຫັ້ນນະ ເວລານ້ອງຊິປາດບ່ອນນີ້ ຈຶ່ງກາຍແບບນີ້ ມັນຈຶ່ງບໍ່ໜີບນີ້. ຖ້ານ້ອງກາຍຈັ່ງນີ້ ນ້ອງໄປປາດຢູ່ພຸ້ນແລ້ວມັນກໍໜີບເລື່ອຍ. ເອົາໄມ້ໃສ່ໄໝ? ໄມ້ໃສ່ບ່ອນນີ້. ນີ້ ໃຫ້ມັນເປັນແບບນີ້. ເລື່ອຍນີ້ຂອງຄັກເນາະ. ໂອ້ ຂອງຄັກແນ່. ງ່າຍເນາະ. ແຕ່ເຕງໃຫ້ມັນໜີບມັນກະຍາກ. ກິນກ້ວຍຍັງຍາກປອກນະ ສັກເອີຍ. ແນ່ ມັນຊິຍາກຫຍັງ? ອັນນີ້ ດຽວ ອັນນີ້ເອົາອອກຊະນີ້ ຈັບຍົກຂຶ້ນກ່ອນ. ໃສ່ພີ້ໝົດ. ໝົດມື້ແລ້ວເຮົາມື້ນີ້ ມີເວລາເຕັມທີ່. ນີ້ ອ້າຍຮູ້ລະສັກ ເອົາໂຕນີ້ເອົາຢອງນະ ມັນຈຶ່ງສູງ. ອັນເດ ກີດທາງລົດເຂົ້າໄປ. ບໍ່ ເຮົາກໍຢອງ. ນີ້ ອັນນີ້ ໂອ້ ຄັກເດ້ນ້ອງ. ກິນກ້ວຍຍັງຍາກປອກ. ຈະຖືກເຂົາຫຼອກ. ຕໍ່ໄປເດີ. ກໍໂຍມມາອີກ. ເອົາເລີຍ. ກິນກ້ວຍຍັງຍາກປອກ ແຕ່ຖ້າຖືກອີນີ້ຫຼອກ ສັກກໍຮ້ອງໄຫ້. ໂອ້ ຄັກໆໆໆ ນີ້ ໂອເຄ ດຽວອ້າຍຊິຜ່ານີ້ເດີ. ອັນນີ້ພໍສ່ຳນີ້ຕິເນາະ. ພໍແລ້ວ ສ່ຳນັ້ນລະ. ມາເດີ ກິນເຂົ້ານຳກັນ. ກິນກ່ອນ. ຮະ? ກິນກ່ອນ. ກິນກ່ອນ. ເປັນແນວໃດນ້ອງຈີເຮັດຫຍັງ? ບໍ່ເຮັດຫຍັງ. ເປັນຫຍັງ? ເປັນຮີດເປັນຄອງອະ. ໃຫ້ຜູ້ໃຫຍ່ກິນກ່ອນ. ໂອ້ ນັ້ນ ອັນນີ້ຊິມາກ່ອນ. ອັນນີ້ໝົກມາ. ອັນນີ້ແມ່ນລູກຊີ້ນບໍ່ແມ່ນຕິ? ບໍ່ແມ່ນເນາະ. ໄສ້ອົ່ວ. ໄສ້ອົ່ວ. ມັນມີເສັ້ນ ມັນມີເສັ້ນອັນນ່າ ເສັ້ນແມ່ນຫຍັງເກາະ? ເສັ້ນເຂົ້າປຸ້ນ. ບໍ່ແມ່ນ. ເສັ້ນເຝີ ເສັ້ນລອນ ເສັ້ນລອນ. ເສັ້ນລອນ. ເສັ້ນລອນ ແຊບຢູ່ເດ້. ວ່າຕະໂກນອ່ານເດີ. ໂບລານເອີຍ ລົດເຂົາມາເອົາໄມ້ ເຂົາກໍມາຊື້ໄມ້ຄືກັນ. ແຊບຢູ່ ແຊບແລ້ວວ່າ ແຊບຢູ່ເນາະ. ເຂົ້າເຜັດ. ດຽວເຮົາພາເຈົ້ານີ້ຈຶ່ງເອົາລົດມາ ລົດເຮົາມັນລົດນ້ອຍ ລົດເຂົາລົດໃຫຍ່ ເນາະ ແຕ່ເຮົາກໍສະບາຍ ແຕ່ວ່າເຮົາພາແລ້ວ ແມ່ນ ພາແລ້ວກໍແລ້ວເລີຍເນາະ ໄປບ້ານເຮົາກໍບໍ່ໄດ້ພາ. ໝົດ ໝົດ ຢູ່ພໍ ຢູ່ພໍ. ໂອ້ ແນ່ນ ໂອ້ ໝົດດຽດເລີຍນີ້ນະ ດຽດອ້າຍມື້ວານເດ້. ບໍ່ແມ່ນມື້ວານ ມື້ວັນຊືນ ມື້ເຮົາກັບບ້ານເນາະ. ຕາຍແລ້ວ. ພາໄມ້ເຈົ້ານີ້ຄິດຮອດເຮືອມັນເນາະ. ໂອເຄ ກິນເຂົ້າກິນນ້ຳກ່ອນ ພໍ່ແມ່ພີ່ນ້ອງ ແລ້ວກໍຄອຍເບິ່ງນຳກັນວ່າຕອນແລງຫັ້ນ ຊິພາໄດ້ສ່ຳໃດ ເນາະ ຊິຫຼາຍສ່ຳໃດເນາະ. ໂດຍ ໜ້າຈະໄດ້ຫຼາຍຢູ່ ດຽວນີ້ກໍກາຍສອງອັນແລ້ວ. ອ້າ ໂທ້ໆໆໆ ພໍ່ແມ່ພີ່ນ້ອງ ຜ່ານໄປຫຼາຍຊົ່ວໂມງເຕີບກັບນ້ອງສັກພາກັນເຮັດເນາະ. ນ້ອງສັກເປັນຜູ້ປາດໄມ້ແບບນີ້ ຮອນ ເອົາລີເປັນຜູ້ພາ ຍັງຫຼາຍ ຍັງຫຼາຍເຕີບ. ເອີບ ນີ້ ເປັນຈັ່ງໃດສັກ ເມື່ອຍບໍ່? ເມື່ອຍບໍ່? ທຳມະດາ ເມື່ອຍຢູ່ ເມື່ອຍເນາະ. ຫຼາຍຊົ່ວໂມງເຕີບ ພໍ່ແມ່ພີ່ນ້ອງ ຕອນນີ້ນະ ກໍຄືເຮັດເປັນກີບເປັນກີບ ແລ້ວກໍເມືອເຮັດເປັນຮົ້ວແສງ ໄປສານຮົ້ວເນາະ. ກ່ອນຈະໄດ້ແຕ່ລະກີບ ຕ້ອງປະມານນີ້. ໄມ້ຊາງເນາະນີ້ເນາະ ສອງຄົນເດ້ ໜ້ອຍຄົນເນາະ ນັ້ນແລ້ວ ນ້ອງສັກຕັດໝໍຊິແລ້ວແລ້ວ ໃກ້ໆຊິແລ້ວແລ້ວ ແຕ່ວ່າຍັງຫຼາຍຢູ່ ເພາະເຮົາຊື້ 200 ເນາະ. ແຕ່ມື້ນີ້ກັບນ້ອງສັກເຮັດ ໜ້າຈະແລ້ວຢູ່ປະມານ 50 ເຫຼັ້ມ ຄາດໝາຍເນາະ ແຕ່ບໍ່ຮູ້ວ່າຈະໄດ້ຕາມຄາດໝາຍບໍ່ ອັນນີ້ເລື່ອງໜຶ່ງເນາະ. ນີ້ ເຫັນເປັນກີບແບບນີ້ເນາະ ເປັນກີບແບບນີ້ ງາມໆເລີຍໄມ້ ພໍ່ແມ່ພີ່ນ້ອງ. ຕັ້ງແຕ່ເຊົ້າຈຳຄ່ຳ ໜ້າຈະໄດ້ຢູ່ 50 ເຫຼັ້ມ. ຖ້າບໍ່ໄດ້ບໍ່ກັບເຮືອນເນາະ ສັກເນາະ. ຖ້າບໍ່ແລ້ວບໍ່ກັບເຮືອນເນາະ. ເຮືອນຕັ້ງຢູ່ບ່ອນເກົ່າເດ້ ເນາະ ຢູ່ບ່ອນເກົ່າໄດ້ ໄປຍາມໃດກໍໄດ້. ມື້ອື່ນຄ່ອຍກັບກໍໄດ້ເນາະ. ແມ່ນ ຄືວ່າເວົ້າຄັກແທ້. ມື້ນີ້ໃຫ້ອັນນ່າ ນ້ອງເຫຼື້ອມກັບນ້ອງເລີດໄປສົ່ງນ້ຳ ສອງຄົນເນາະ ສອງສະຫາຍ. ແລ້ວບ່າວລີຫັ້ນມາພີ້ ບ່າວລີພານ້ອງສັກມາ ເພາະວ່າໄມ້ອັນນີ້ຫັ້ນ ເຮົາຊື້ນຳເພິ່ນຫັ້ນນະ ຖ້າວ່າບໍ່ມາເອົາໄວ້ ຢ້ານຄົນຊິລັກເນາະ. ແຕ່ວ່າເຮົາຊິຕາມໝົດເລີຍກໍບໍ່ໄດ້ ມັນຍາວເນາະ ລົດເຮົາມັນລົດສັ້ນຫັ້ນນະ ກໍເລີຍວ່າຕ້ອງໄດ້ເຮັດແບບນີ້ກ່ອນ. ຫຼັງຈາກນັ້ນຈຶ່ງເອົາລົດມາເອົາ. ຖ້າມື້ 50 ເຫຼັ້ມກະປະມານ 4 ມື້ເນາະ 2 ມື້ 2 ມື້ 100 ເຫຼັ້ມ 4 ມື້. ໂອ້ ບໍ່ແມ່ນຂອງງ່າຍໆ. ອັນນີ້ກໍເປັນອີກວຽກໜຶ່ງເນາະ ເປັນໂປຣເຈັກໜຶ່ງຂອງບ່າວລີໃນປີນີ້ ເປັນໂປຣເຈັກໃຫຍ່ເລີຍແຫຼະ ພໍ່ແມ່ພີ່ນ້ອງ ທີ່ຈະເຮັດໃຫ້ມັນສຳເລັດເນາະ. ນີ້ ຫອມຄັກໄມ້ ສຸດຍອດເລີຍ. ເອົາໄປແຊ່ນ້ຳກ່ອນ ແລ້ວຄ່ອຍເອົາໄປສານ ໜ້າຈະໂອເຄ. ດີແຕ່ວ່າມື້ນີ້ບໍ່ມີຝົນເນາະ ພໍ່ແມ່ພີ່ນ້ອງ ກັບແດດກໍບໍ່ຄ່ອຍຮ້ອນພໍປານໃດ ເນື່ອງຈາກວ່າມື້ຄືນຫັ້ນຝົນຕົກ ຝົນຕົກຫຼາຍເດ້ ພໍ່ແມ່ພີ່ນ້ອງ ມື້ຄືນນີ້ນະ ແລ້ວກໍຊ່ວງນີ້ຫັ້ນກໍເກືອບວ່າຕົກເກືອບທຸກມື້. ໄດ້ປະມານເກືອບໆອາທິດໜຶ່ງແລ້ວເນາະ ຝົນ ຖືວ່າມີຝົນຫຼາຍເນາະ. ປະມານນີ້ເນາະ ຈະໃຫ້ເບິ່ງ ນີ້ ບ່າວລີພາເນາະ ໄດ້ຫຼາຍເຕີບ ພໍ່ແມ່ພີ່ນ້ອງ ໃຊ້ເວລາຢູ່ຫຼາຍຊົ່ວໂມງ. ນ້ອງສັກເປັນຜູ້ເລື່ອຍແບບນີ້ ເປັນທ່ອນເປັນທ່ອນແບບນີ້ເນາະ ສ່ວນເອົາປາຍມັນກໍຄືຈະເອົາໄປເຮັດໄມ້ຮາວມັນ. ພຸ້ນ ໂອ້ ຊິແລ້ວເດ້ນ້ອງອະ. ແລ້ວ ແລ້ວກໍນອນ ແລ້ວກັບບ້ານ. ປ້າ ເບິ່ງນ້ອງເຮັດເຄືອສະບາຍ ບໍ່ຄືອ້າຍເຮັດ ອ້າຍເຮັດເຄືອເມື່ອຍແທ້. ເອົາ ຄືມືດແທ້. ກ້ອງມືດເດ້. ບໍ່ແມ່ນ ຄົນມືດ. ວ້າ ມັນໃຫ້ລະ. ໂອ້ ຄັກໄດ໋ເລື່ອຍນີ້ ຄັກເນາະເລື່ອຍເນາະ. ນີ້ ນ້ອງສັກເລື່ອຍ ເບິ່ງຄັກນີ້ ໂອ້ ເລື່ອຍກໍເປັນແນ່ເນາະ ເລື່ອຍໄມ້ກໍເປັນເນາະ. ເປັນແລ້ວຫວາ ເປັນຢູ່ ເປັນຢູ່ໜ້ອຍໜຶ່ງ ເຮັດເປັນໝົດທຸກຢ່າງ ເຮັດບໍ່ເປັນແຕ່ຢ່າງດຽວ ແມ່ນຫຍັງ? ເຮັດໃຫ້ເຂົາຮັກເຮົາບໍ່ໄດ້. ວ້າ ບໍ່ທຳມະດາ ຄາລົມຄົມຄາຍ ບໍ່ຄາຍຊິຄືນເລີຍເນາະ. ນີ້ ໂອ້ ງ່າຍໆ ກິນງາມໂພດ. ກໍຄືມື້ນີ້ຫັ້ນ ເພິ່ນຕັດໃຫ້ເຮົາຫັ້ນໄດ້ຢູ່ 56 ເຫຼັ້ມເນາະ ຕອນເຮົານັບເບິ່ງນີ້ນະ. ແຕ່ວ່າມັນກໍມີເຫຼັ້ມທີ່ບໍ່ງາມ ແລ້ວກໍເຫຼັ້ມອ່ອນ ເຮົາກໍເລືອກມາປະພີ້ປະມານສາມສີ່ເຫຼັ້ມເນາະ ທີ່ບໍ່ເອົາ ກໍສະແດງວ່າເປັນ 52 ເຫຼັ້ມໃນ ນະ ຕອນນີ້ເນາະ ທີ່ເຮົາຈະເອົາ. ຕອນນີ້ນ້ອງສັກເລື່ອຍໃກ້ໆຈະສຳເລັດແລ້ວ ແຕ່ວ່າບ່າວລີຜ່ານີ້ ໂອ້ ຍັງຫຼາຍເຕີບ ມັນໃຊ້ເວລາຫຼາຍໜ້ອຍໜຶ່ງໃນການຜ່າ. ນີ້ ມໍເຕີໄຊຂອງເຮົາລຸຍນ້ຳລຸຍໂຄນມາເນາະ ຈະປະມານນີ້ນີ້ ເອົາຜ່າຈົນສຳເລັດແບບນີ້ໝົດ ກໍເອົາລົດມາໃສ່ເມືອເລີຍເນາະ ມັນສະບາຍເຮົາ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກໍຄ່ອຍຂ້າມຍາມແລງແລ້ວ. ຈັກໂມງແລ້ວສັກ? 4 ໂມງເຄິ່ງ. 4 ໂມງເຄິ່ງ ຊິຮອດ 5 ໂມງແລ້ວ. ເບິ່ງ ມີຫຼັກຖານແລ້ວ ໂອ້ ບອກໂມງ ບອກເວລາ. 4 ໂມງປາຍ ກໍເຄິ່ງຫັ້ນແຫຼະ. ບໍ່ເຄິ່ງເລີຍຕິ ເບິ່ງ. 4 ໂມງ 25 ໂອ້ ຖືວ່າສົມມາພາຄວນເນາະ. ບ່ອນນີ້ແທ້ສຳເລັດເປັນທີ່ຮຽບຮ້ອຍເນາະ. ໂອ້ ສຸດຍອດ ພໍ່ແມ່ພີ່ນ້ອງ ສອງຄົນໄດ້ ເມື່ອຍເນາະ. ນີ້ ອັນນີ້ປາຍມັນເຮົາເອົາໄວ້ເປັນໄມ້ສານ ໄມ້ຮາວ ແລ້ວກໍຢູ່ພີ້ຍັງມີຢູ່ ເອົາໄວ້ມື້ອື່ນຄ່ອຍມາຕື່ມເນາະສັກເນາະ. ໂອ້ ມື້ນີ້ເມື່ອຍໂພດ. ນີ້ ຍັງເຫຼືອສ່ຳນີ້ ມື້ອື່ນຄ່ອຍມາບຸກຕໍ່. ໂອເຄ ສຳລັບຄລິບນີ້ມີຫຍັງຢາກເວົ້າບໍ່? ບໍ່ມີ. ບໍ່ມີ. ມີແຕ່ວ່າຄຳວ່າເມື່ອຍເນາະ. ກໍເມື່ອຍຢູ່ໜ້ອຍໜຶ່ງ. ເມື່ອຍຢູ່ໜ້ອຍໜຶ່ງ ເມື່ອຍກາຍແຕ່ພໍທົນ ເມື່ອຍກັບຄົນທົນໄມ່ໄຫວ. ເອົາ ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວລີກໍເອົາມາຕ້ອນມາຝາກເນາະ ໃຫ້ຮັບຊົມນຳກັນ. ກໍຢ່າລືມເຂົ້າມາເປັນກຳລັງໃຈໃຫ້ກັບທາງບ່າວລີກັບນ້ອງສັກເນາະ. ມື້ນີ້ ໂອ້ໂທ້ ຈັດໜັກຈັດເຕັມເລີຍ ສຸດຍອດ ພໍ່ແມ່ພີ່ນ້ອງ ເມື່ອຍ ເມື່ອຍແຮງເນາະ. ກະຈະໄດ້ຂໍຕົວກັບບ້ານກັບຊ່ອງກ່ອນ ເພາະວ່າໄລຍະທາງທີ່ເຮົາມາກໍ ໂອ້ ໄກເຕີບເນາະສັກເນາະ. ໂດຍ. ເອົາພີ້ກ່ອນແມ່ ຈະໄດ້ພັກຜ່ອນກ່ອນ ແລ້ວຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ຂໍຂອບໃຈ ສະບາຍດີ. ສອງເບື້ອງແມ່ ໂອ້ ຈັບດີ. ໂອເຄ ບາຍບາຍ.